ເຮລໂລ ສະບາຍດີທຸກຄົນ. ດຽວມື້ນີ້ຈະມາສອນວິທີການເພີ່ມບັນຊີເດໂມເນາະ, ຄືສຳລັບມືໃໝ່ທີ່ຫາກະເລີ່ມຕົ້ນເທຣດເນາະ, ຢາກໄດ້ບັນຊີເດໂມໄປເທຣດໃຫ້ແບບມັນຟີລຄືກັບເທຣດພອດຈິງ, ກໍຄືຕ້ອງມາເປີດບັນຊີເດໂມຢູ່ກັບໂບຣກເກີເນາະ. ຖ້າວ່າເຮົາໄປເປີດບັນຊີຢູ່ກັບ MT5 ໂຕນັ້ນມັນຈະບໍ່ໄດ້ຟີລຄືກັບພອດຈິງ, ເພາະວ່າໃນ MT5 ເນາະ ພວກຄ່າສະເປດ ຫຼືວ່າພວກກຣາຟອີ່ຫຍັງຕ່າງໆ ມັນຈະຢູ່ໃນເລເວລຕ່ຳ, ເຊິ່ງເວລາເຮົາມາເທຣດໃນພອດຈິງເນາະ ມັນຈະບໍ່ຕົງກັນປານໃດເນາະ. ສະນັ້ນແນະນຳໃຫ້ເປີດພອດເດໂມໃນໂບຣກເກີໄປເລີຍ, ເວລາຊ້ອມມັນຈະໄດ້ຟີລຄືກັບພອດຈິງເນາະ. ສຳລັບໃຜທີ່ໃຊ້ໂບຣກເກີຄອນເນັກເນາະ, ວິທີການກໍຄືໃຫ້ລັອກອິນເຂົ້າມາທີ່ໜ້າແດັຊບອດກ່ອນ. ຫຼັງຈາກນັ້ນເນາະ ເຂົ້າມານີ້ ເຮົາຈະເຫັນເມນູທາງດ້ານເທິງນີ້ເນາະ ທີ່ເປັນ Open Demo Account ເນາະ, ໃຫ້ເຮົາກົດເຂົ້າມາທີ່ໂຕນີ້ເລີຍ. ຫຼັງຈາກກົດເຂົ້າມາແລ້ວເນາະ ມັນກໍຈະເດ້ງມາທີ່ໜ້ານີ້ເນາະ, ໃຫ້ເຮົາມາເລືອກປະເພດບັນຊີເນາະ ວ່າເຮົາຢາກເປີດບັນຊີເດໂມນີ້ເປັນປະເພດໃດເນາະ. ກໍຄືສຳລັບຄອນເນັກແມ່ນມີຫຼາກຫຼາຍປະເພດບັນຊີເລີຍ, ແຕ່ວ່າເຮົາຈະເປີດເປັນສະແຕນດາດເນາະ, ກໍຄືເປັນບັນຊີທົ່ວໄປ. ປຶບ ຫຼັງຈາກທີ່ກົດໃສ່ສະແຕນດາດແລ້ວເນາະ, ຕໍ່ມາແມ່ນໃຫ້ເຮົາມາເລືອກເລເວີເຣດເນາະ ວ່າເຮົາຢາກໃຊ້ເລເວີເຣດເທົ່າໃດ. ດຽວຈະໃຊ້ເປັນ 1 ຕໍ່ 1000 ເລີຍ. ແລ້ວບາດນີ້ບາລານເນາະ, ບາລານເຮົາຢາກໄດ້ເປັນເງິນເທົ່າໃດເນາະ, ສຳລັບການທົດລອງເທຣດຂັ້ນຕ່ຳເລີຍກໍຄືຈະເປັນ 1000 ເນາະ, ຕໍ່ມາກໍເປັນ 3000, ເຮົາຈະເລືອກເປັນ 1000 ເລີຍເນາະ. ຕໍ່ໄປກໍກົດຄອນທິນິວເນາະ. ນີ້ ອັນນີ້ແມ່ນເຂົາເຈົ້າຈະຂຶ້ນຂໍ້ມູນມາໃຫ້ເຮົາເຊັກເບິ່ງອີກເທື່ອໜຶ່ງເນາະ ວ່າຖືກຕ້ອງບໍ່, ເຮົາຕ້ອງການເປີດບັນຊີປະເພດແບບນີ້ແທ້ບໍ່ເນາະ. ຖ້າວ່າໂອເຄແລ້ວກໍໃຫ້ກົດມາທີ່ຄອນທິນິວຕໍ່. ໂອເຄເນາະ, ບັດນີ້ກໍຖືວ່າບັນຊີເດໂມຂອງເຮົາໄດ້ຖືກສ້າງສຳເລັດແລ້ວເນາະ. ນີ້ກໍຈະມີເມວເຕືອນໄປນຳ, ແລ້ວເຮົາກໍສາມາດເອົາໂຕເລກລະຫັດເນາະ ໄປລັອກອິນກັບແອັບ MT5 ແລ້ວທົດລອງເທຣດໄດ້ເລີຍ.